ສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບສາທາລະນະລັດປະຊາຊົນຈີນ ຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ນະໂຍບາຍການພັດທະນາ ແລະ ການປ້ອງກັນໄພພິບັດຈາກການຂຸດຄົ້ນເກືອໂປຕາສ. ກອງປະຊຸມຈັດຂຶ້ນໃນວັນທີ 27 ກຸມພາ 2026 ທີ່ນະຄອນຊິງຕາວ ແຂວງສານຕົງ ສາທາລະນະລັດປະຊາຊົນຈີນ ໂດຍການເປັນປະທານຂອງທ່ານນາງ ຫານ ຟາງລູ ປະທານກຸ່ມບໍລິສັດຊິງຕາວ ຕົງຟາງເທຍທາ, ເຂົ້າຮ່ວມໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ມີບໍລິສັດເສສວນຫຸຍຢວນຕະ ປຸຍໂປຕາສຈຳກັດ ແລະ ບໍລິສັດລາວໄຄຢວນບໍ່ແຮ່ຈຳກັດ, ພ້ອມດ້ວຍບັນດາຄະນະນຳຈາກສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ຊ່ຽວຊານ ແລະ ຕົວແທນທຸລະກິດລາວ-ຈີນເຂົ້າຮ່ວມ. ທ່ານນາງ ຫານ ຟາງລູ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຂອບໃຈຢ່າງສູງຕໍ່ບັນດາທ່ານການນຳ ແລະ ຜູ້ຊ່ຽວຊານ ທີ່ໃຫ້ກຽດເຂົ້າຮ່ວມໃນກອງປະຊຸມຄັ້ງນີ້. ພ້ອມນັ້ນຍັງໄດ້ຍົກໃຫ້ເຫັນຄຸນຄ່າຂອງແຮ່ໂພແທດຊຽມ ທີ່ເປັນວັດຖຸດິບສຳຄັນຂາດບໍ່ໄດ້ ສຳລັບການພັດທະນາກະສິກຳສະໄໝໃໝ່ ແລະ ການຍົກລະດັບອຸດສາຫະກຳເຄມີ, ເຊິ່ງເປັນການຜັກດັນໃຫ້ອຸດສາຫະກຳແຮ່ໂພແທດຊຽມພັດທະນາໄປສູ່ຄວາມປອດໄພ, ມີປະສິດທິຜົນ, ເປັນມິດຕໍ່ສິ່ງແວດລ້ອມ. ພ້ອມກັນນັ້ນຍັງໄດ້ຮ່ວມຮັບຊົມວິດີໂອ ເຊິ່ງສະແດງໃຫ້ເຫັນເຖິງຜົນສຳເລັດທີ່ໂດດເດັ່ນຂອງກຸ່ມບໍລິສັດຊິງຕາວ ຕົງຟາງເທຍທາ ໃນຂົງເຂດເຕັກໂນໂລຊີ ແລະ ນະວັດຕະກຳ, ທັງຮັບຟັງການນຳສະເໜີບົດຮຽນກ່ຽວກັບຍຸດທະສາດຄວາມປອດໄພ ແລະ ການປ້ອງກັນໄພພິບັດຈາກການຂຸດຄົ້ນເກືອໂປຕາສ ທີ່ນຳສະເໜີໂດຍຫົວໜ້າວິທະຍາກອນຂອງສະຖາບັນຈົງຫຼານ ຊາງຫົວ ເຕັກໂນໂລຊີວິສະວະກຳຈຳກັດ. ຈາກນັ້ນກໍໄດ້ເຂົ້າຮ່ວມດຳເນີນການສຳມະນາ ພາຍໃຕ້ຫົວຂໍ້ ນະໂຍບາຍການພັດທະນາ ແລະ ການປ້ອງກັນໄພພິບັດຈາກການຂຸດຄົ້ນເກືອໂປຕາສ ທີ່ໄດ້ຫຍິບຍົກເອົາຫຼາຍບັນຫາເຂົ້າໃນການສຳມະນາຄັ້ງນີ້ ເປັນຕົ້ນແມ່ນດ້ານຄວາມເຂົ້າໃຈກ່ຽວກັບທໍລະນີສາດ, ບາງບົດຮຽນທີ່ສົ່ງຜົນກະທົບຈາກການຂຸດຄົ້ນເກືອໂປຕາສໃນລາວ, ການໃຫ້ຄວາມສຳຄັນດ້ານຄວາມປອດໄພຂອງປະຊາຊົນຕໍ່ການຂຸດຄົ້ນ ແລະ ຄວາມໂປ່ງໃສຂອງການສະໜອງຂໍ້ມູນທີ່ຖືກຕ້ອງ ລະຫວ່າງພາກລັດ ແລະ ຜູ້ດຳເນີນທຸລະກິດ, ລວມທັງເປັນເຈົ້າການຕິດຕາມກວດກາຄຸ້ມຄອງ ແລະ ການປະຕິບັດສັນຍາຂອງນັກລົງທຶນ. ທີ່ສຳຄັນແມ່ນບັນຫາຄວນຄຳນຶງເຖິງຄວາມປອດໄພຊີວິດ ແລະ ຊັບສິນຕ້ອງມາກ່ອນເສດຖະກິດ. ພາຍຫຼັງສຳເລັດກອງປະຊຸມດັ່ງກ່າວແລ້ວ, ໃນຕອນບ່າຍຂອງວັນດຽວກັນ ຍັງໄດ້ເຄື່ອນໄຫວທັດສະນະຢ້ຽມຢາມໂຮງງານອຸດສາຫະກຳເຫຼັກຂອງກຸ່ມບໍລິສັດຊິງຕາວ ຕົງຟາງເທຍທາ ທີ່ນະຄອນຊິງຕາວ ແຂວງສານຕົງຕື່ມອີກ.